ເບິ່ງແມ່ສຸກຕັ້ງໃຈເອົາແທ້ ເອົາວ່າ ຫາພັດສະດຸທີ່ມີຢູ່ໃນເຮືອນ ສີສົດໃສ. ຕອນນີ້ນ້ຳອັນນີ້ມັນຄ່ອນຂ້າງຫຼາຍນະທຸກຄົນ ເຮົາຊິແບ່ງເອົານ້ຳຊີ້ນນີ້ນະທຸກຄົນ ໃສ່ກັບນ້ຳຈິ້ມເນາະ. ປາດໂທ້ ພິລຶກແທ້ວ່າ. ແລ້ວລະເດີ ບັດນີ້ເນາະ ກິນເຂົ້າຮ່ວມກັນເນາະ. ເມນູເຮົາມື້ນີ້ກໍຄືມີຕົ້ມໄກ່ ແລ້ວກໍພັນຊີ້ນນະທຸກຄົນເນາະ ຄືພັນຊີ້ນ. ສະບາຍດີທຸກຄົນ ສະບາຍດີຕອນສວຍເນາະ. ຕອນນີ້ນີ້ໂຕ້ຍກຳລັງເດີນທາງກັບເຮືອນທຸກຄົນ. ຮູ້ສຶກວ່າຊ່ວງນີ້ນີ້ຫຼິ້ນສົງການລະ ຮູ້ສຶກວ່າໜັກໜ່ວງໂພດເວີຍ ຫຼາຍມື້ຊ້ອນລະ. ມື້ນີ້ເປັນມື້ສຸດທ້າຍເນາະຂອງສົງການ ໂຕ້ຍບໍ່ໄດ້ໄປໃສເລີຍ ຢູ່ເຮືອນພັກຜ່ອນເນາະ. ອອໂຕ້ກໍຮູ້ສຶກວ່າຊິເປັນໄຂ້ ກໍເລີຍແບບອອກໄປຊື້ຢາ ແລ້ວກໍຊິແວະຊື້ເຂົ້າປຽກມາກິນໜ້ອຍໜຶ່ງ. ຕອນນີ້ກຳລັງຊິເດີນທາງກັບໄປເຮືອນແລ້ວທຸກຄົນ. ມັນຍັງບໍ່ສ່ວງ ມັນຍັງບໍ່ສ່ວງ ແມ່ນໃຜກະກຽມໄປຫຼິ້ນເຕັມ ໂຕໂຍຍກຽມນອນມື້ນີ້ ເຊົາ ເຊົາ ເມື່ອຍ ຊິຫຼິ້ນຊິກິນຫຍັງປານນັ້ນ. ມື້ວານໄດ້ໄປຫາໝູ່ແລ້ວເນາະ ແລ້ວກະມາສົມມາພໍ່ແມ່ລຽບຮ້ອຍເນາະ. ຫຼາຍແນວຢູ່ທຸກຄົນ ຊຸດນີ້ນີ້ກະຕັ້ງໃຈເນາະ ມີການແບບ ຢູ່ໄທເຂົາເອີ້ນວ່າລົດນ້ຳດຳຫົວ ມີຫຍັງກະລຽບຮ້ອຍແລ້ວເນາະ. ໂດຍກະເຮັດລຽບຮ້ອຍໝົດ ແລ້ວກະໄປຫຼິ້ນສົງການກະນຳໝູ່ກະໂອເຄລະ. ທີ່ຈິງໂຕຊິຊວນອູກັບມື້ນີ້ເດ້ ແຕ່ອູບໍ່ກັບເທື່ອ ອູຍັງເຮັດເຂົ້າຕົ້ມຢູ່ ເຮັດເຂົ້າຕົ້ມນຳແມ່ສຸກຢູ່. ມັນບໍ່ຫ້າວ ມັນບໍ່ມ່ວນຄືຕອນນ້ອຍແລ້ວເນາະທຸກຄົນ. ເລື່ອງວ່າຫຼິ້ນສົງການຫຼິ້ນຫຍັງນີ້ກໍໄດ້ ແຕ່ກີ້ນີ້ ໂອ້ຍ ປີໃໝ່ສົງການບໍ່ໄດ້ ຈະແມ່ນຫ້າວ ຈະແມ່ນດອງໆ ຢາກໄປເລາະ ຢາກໄປຫຼິ້ນ. ຟາດມາດຽວນີ້ ຄິດຮອດວຽກຫຼາຍກວ່າທຸກຄົນ. ມັນຄິດຮອດວຽກຫຼາຍກວ່າ ມັນຢາກເຮັດວຽກຫຼາຍກວ່າ ເພາະຢາກໃຫ້ຮ້ານມັນແລ້ວໄວໆເນາະ ຢາກເຮັດຮ້ານແລ້ວໄວໆ. ອັນນັ້ນ ໄປນີ້ກໍຊິໄດ້ຈ້າງຄົນມາ ແຕ່ກະຊິໄດ້ຈ້າງອັນນ່າ ຊ່າງມາຊ່ວຍ ຈັ່ງຊິແລ້ວໄວໆ ບໍ່ຊັ້ນບໍ່ແລ້ວແທ້. ຍັງຊິໄດ້ຊື້ບລັອກ ບລັອກໃຫຍ່ ບລັອກນ້ອຍອີກມາເສີມ. ຕອນນີ້ກໍເຄຍໜີ້ເຂົາເຈົ້າໄປເບິດລະ. ໂຕຍເປຍຫວຍໄດ້ອີກມື້ໜຶ່ງເນາະ ເປຍຫວຍຢ່າງດຽວທຸກຄົນ ທຸກຄົນຊ່ວງນີ້ ເປຍຫວຍມາເຮັດຮ້ານ ເຮັດຮ້ານແລ້ວນີ້ຊິໄດ້ຊື້ເຄື່ອງເຂົ້າຮ້ານອີກ. ໂອ້ ອີກຫຼາຍແນວຢູ່ເດ້ເນາະ. ໄຫວ ໄປ ດຽວໄປເຮືອນກ່ອນ. ມາເດີທຸກຄົນເດີ ມາກິນເຂົ້ານຳກັນເນາະ. ຊີວິດຊ່ວງນີ້ເນາະທຸກຄົນເນາະ ຢູ່ວຽງກະບໍ່ຄ່ອຍໄດ້ໄປໃສເນາະ ກະເຮັດມະຍອມມະແຍມຢູ່ແຖວນີ້ແຫຼະ. ອອໂຕ້ຫຼັບທຸກຄົນ ໂຕຍບໍ່ຢາກເວົ້າແຮງເນາະ ດຽວຫາຕື່ນມາຫຍຸ້ງອີກ. ແຊບຢູ່ເດ້ຮ້ານນີ້ ຮູ້ສຶກວ່າບໍ່ຄ່ອຍໄດ້ປຸງຫຍັງເລີຍ. ມີແຮງ ມີແຮງຍາວ. ກິນອັນນີ້ຄັນບໍ່ຢາກເຈັບກະເພາະ ໂຕຍຕ້ອງກິນເຂົ້າໜຽວນຳໜ້ອຍໜຶ່ງ ບໍ່ຊັ້ນຫິວໄວ. ຊ່ວງເວລາໄປໄທກໍຄິດຮອດເຂົ້າປຽກຢູ່ເດ້ ມີແຕ່ເຝີເນາະຢູ່ໄທເນາະ ເປັນສ່ວນໃຫຍ່ ເຂົ້າປຽກບໍ່ຄ່ອຍມີໃຫ້ກິນເລີຍ. ແຕ່ວ່າຮ້ານຢູ່ອຸບົນນະ ແຊບໆ ບໍ່ແມ່ນຕັ້ງຍໍ ແຊບອີ່ຫຼີ. ໃຜມີໂອກາດໄປຊີມໂລດ. ຕົກແລງມາແລ້ວທຸກຄົນ ໂອ້ຍ ຮ້ອນແທ້ ຮ້ອນວ່າ ຮ້ອນຄັກຮ້ອນແນ່ເນາະ. ມື້ນີ້ນີ້ກະເຂົາເອີ້ນນີ້ ເຂົາເອີ້ນມົດ ເຂົາເຈົ້າກະຊິມາອີກເນາະ. ແມ່ສຸກສົງພະ ແລ້ວກະຊິເອົານຳ ເອົາອັນນີ້ອີກ ທີ່ຈິງອັນນ່າ ພະອັນນັ້ນນະແມ່ ອັນນັ້ນຍາແມ່ສີເມືອງຫັ້ນນະ ບໍ່ຕ້ອງເອົາມາເຮັດອັນນີ້. ຢູ່ໃນກັບຫັ້ນນະ ຢູ່ໃນກັບຫັ້ນນະ. ມັນບໍ່ເອົາ ແມ່ນອັນນີ້ ປ້າແທ້. ມື້ໜຶ່ງຊິຂຶ້ນອັນນັ້ນກໍ ນີ້ ຄັນນ້ຳເຂົ້ານະ. ນີ້ເດ້ ນີ້ເດ້ ມັນສູງ. ສູງກວ່າຕິ. ນີ້ກໍຄືກັນ ນີ້ປຽກໝົດນີ້. ແມ່ເລືອກມາເນາະ. ໂອ້ ເອົາມາ. ຂອງເພິ່ນເກັບມ້ຽນລະ ພະເພິ່ນ. ນີ້ ອັນນີ້ນ້ຳບໍ່ເຂົ້າ ຕົວນີ້ບໍ່ເຂົ້າ. ສີເມືອງ. ບໍ່ຫຼິ້ນນ້ຳໃນເຮົາມື້ນີ້ ສົງພະນະທຸກຄົນເນາະ. ອັນນ່າ ອັນນີ້ນະທຸກຄົນ ພະນາງອັນນ່າ ທໍລະນີນີ້ນະ ໂຕເຫັນຕັ້ງແຕ່ໂຕນ້ອຍໆ ໂອ້ຍ ທີ່ຈິງມີ ຄືຊິມີອົງໃຫຍ່ກວ່ານີ້ນີ້ແຫຼະ. ແມ່ໜ້າຈະໄປໄວ້ອັນໃນຫ້າງພະຢູ່ຄລີນິກເນາະ. ແລ້ວກໍພະອົງນີ້ເນາະທຸກຄົນ ພະອົງນີ້ກໍເປັນພະທີ່ແບບວ່າໂຕເຫັນແຕ່ດົນແຕ່ນານລະ ແຕ່ວ່າກໍບໍ່ຮູ້ເອົາມາແຕ່ໃສແຫຼະ. ອັນນີ້ອົງນີ້ປິດຫຼັງຢູ່ ອັນນີ້ເປັນພະບາງບໍ ພະບາງ. ມື້ນີ້ນີ້ກະຮ້ອນແຮງທຸກຄົນ ຮ້ອນແທ້ຮ້ອນວ່າ. ໂຕກໍບໍ່ໄດ້ໄປໃສເລີຍ ນອນ ຫາກໍຕື່ນໄຄເດ້ ນອນຕື່ນມາແລ້ວຄ່ອນຂ້າງວ່າມີແຮງຫຼາຍເລີຍແຫຼະເນາະ. ຢາກອອກແຮງແລ້ວນີ້ ຮູ້ສຶກຢາກອອກແຮງ ຄັນອອກແຮງລະຄືຊິໄດ້ເລື່ອງຢູ່. ສວນຜັກກະຍວບເບິດ ພໍສົດ ຫົດແທ້ຫົດວ່າ. ສົມພໍລາຄານ້ຳບັກແພງບໍ່ເນາະ? ກໍບໍ່ແພງເດ້. ເທົ່າໃດ? ບາງເທື່ອກໍ 70 80 ບັດອັນຄລີນິກເຂົາເດີ 200,000 ປາຍ. ໄປແພງອັນນັ້ນ. ຈັກແລ້ວ. ມັນຄືອີແມ່ນມັນດັນຂຶ້ນສູງເພື່ອຢາກເອົານ້ຳຂຶ້ນເທິງ. ກ່ຽວ. ແຕ່ມັນປິ່ນວຶນໆໆ. ເອີ ອາດຈະມີສ່ວນ. ເອີ ເນາະ ແລ້ວວ່າແຕ່ກີ້ກໍຍັງ 20 30 50 60 70 ຂຶ້ນເປັນແສນ ແສນປາຍ 200,000 ແລ້ວບັດນີ້. ເຮັດຫຍັງອັນນີ້? ອີເຮັດພາຂວັນ ໂອ້ ເຮັດພາຂວັນອີກ. ເອີ ປາດ ໂທ້ ຂຶ້ນເດ້. ມື້ນີ້ມື້ສັງຂານຂຶ້ນ ທີ່ຈິງກໍເປັນມື້ສົງການມື້ສຸດທ້າຍເນາະ ແຕ່ໂຕຍບໍ່ສົນລະ ບໍ່ໄຫວລະ ໄປຫຼິ້ນບໍ່ໄຫວລະ. ອັນນີ້ກຽມດອກໄມ້ກຽມຫຍັງຖ້ານະທຸກຄົນ ເພາະວ່າເອື້ອຍນີ ເອື້ອຍມົດຊິມາ ແລ້ວແຕ່ເດີ ເອື້ອຍນີ ເອື້ອຍມົດຊິມາເຮືອນເນາະ ມາມັດແຂນ ແລ້ວກໍມານັ່ງກິນເຂົ້າຊຸມກັນນີ້ແຫຼະທຸກຄົນເນາະ ຕາມພາສາເນາະ. ເອີ ບໍ່ມີຫຍັງຫຼາຍ. ທີ່ຈິງກໍຢາກຫົດນ້ຳກັນຢູ່ມື້ນີ້ ຮ້ອນ. ຫົດກໍຫົດວ່າແລ້ງຈັກໜ້ອຍ ເນາະ ຫົດນ້ຳເນາະ. ດຽວອັນນັ້ນແຫຼະທຸກຄົນເນາະ ມື້ອື່ນເນາະ ບໍ່ມື້ອື່ນກັບມື້ແລງ ບາງທີໂຕຍຊິໄດ້ອັນນ່າ ເກັບເຄື່ອງພວກນີ້ຂຶ້ນຫຼັງລົດໄວ້ເລີຍ ມັນຈຶ່ງບໍ່ເປັນການຫຍຸ້ງຍາກເນາະ. ເກັບເຄື່ອງນີ້ຂຶ້ນບໍ່ພໍ່? ຮະ? ພໍມື້ອື່ນຈຶ່ງເກັບວ່າຊັ້ນ. ອັນນີ້ໂຕຍຊິເອົາໄປນຳເນາະ ຊິໄປເຮັດເພດານຢູ່ຫ້ອງ ແຕ່ວ່າຄັນເຮັດເອງກະໄດ້ຢູ່ເດ້ ແຕ່ວ່າບໍ່ຍາກດອກ ແຄ່ເອົາໄປຕອກໃຫ້ມັນຢູ່ ຄັນມັນຢູ່ແລ້ວກະເອົາອັນໂປ້ໄປໂປ້ ແລ້ວກະທາສີຊື່ໆ. ແຕ່ທີ່ຈິງກະຈ້າງເຂົາເຈົ້າລະດີລະ. ອັນນີ້ກະຊິເອົາໄປ ແຜ່ນອາລູຊິງໄປຕັດໆ ມັນກະໜ້າຈະໄດ້ຢູ່ ແຕ່ມັນບໍ່ໄດ້ຢຽບເປັນແບບນີ້ນະ ມັນຊິບໍ່ໄດ້ຫຼ່ຽມແບບນີ້ເນາະ. ກະຢ່າມັນ ເກັບໆໄປ ອັນໃດພໍໃຊ້ໄດ້ກະເກັບໄປ ເພາະບໍ່ໄດ້ເສຍເງິນເພີ່ມ. ໝາກມ່ວງອັນນີ້ໜ່ວຍບັກໃຫຍ່ ພໍ່ ໝາກມ່ວງນີ້ເພິ່ນຄືບໍ່ເຄີຍເຫັນ ຄືຫາກໍເຫັນ ໝາກມ່ວງປ້ອມໆນີ້ນະ ແກ້ມແດງນະ. ມ່ວງອັນນີ້ແມ່ນມ່ວງອີ່ນີ້ຊື້ມາກິນຊະ ເພິ່ນວ່າ ໝາກມ່ວງອັນນີ້ງາມເດ້ ພໍ່ປູກແມ້ ເອົາແກ່ນມາປູກ. ເອີ ມັນຫາກໍອອກຕິນີ້. ເອີ ບັນຫາ ບັດນີ້ອີ່ພໍ່ປູກເສື້ອເບົາ ແຕ່ພໍ່ໄປອີງກົກຍົມມັນ ສະບໍ່ປູກມັນຈັກເທື່ອ. ແຕ່ມັນກໍເຍີະຂຶ້ນ ເຍີະຂຶ້ນ ເຍີະຂຶ້ນ ແລ້ວກໍເປັນໝາກເລີຍ. ຄືວ່າຫາກໍເຫັນປີທຳອິດເນາະ. ໂອ້ຍ ມັນຕົວຍເລີຍ ພໍ່ເຫັນຊຸປີພໍ່ ແຕ່ວ່ານີ້ນະ ໜ່ວຍມັນໃຫ້ປີທຳອິດ ໜ່ວຍມັນນະ. ແໜ ເພິ່ນກໍວ່າໜ່ວຍມັນຫັ້ນແຫຼະ ຫາກໍເຫັນ. ເອີ ມັນເຍີະເດ ເບິ່ງມອງແມ່ ເຍີະແລ້ວວະ. ອ່ະ ນອນດຽວ ເຂົາເອີ້ຍມົດຍັງມາ ແລ້ວກໍຈຶ່ງຊິມາວ່າກັນເນາະ. ນີ້ ໝາກມ່ວງຝຣັ່ງ ອັນນີ້ນີ້ແຊບໆກວ່າທຸກຄົນ ກິນສົດນີ້ແຊບເນາະ. ໝາກມ່ວງຝຣັ່ງ ມັນເປັນໝາກມ່ວງມັນ ຄັນມັນໃຫ້ມັນໜ່ວຍໃຫຍ່ໆແດ່ນີ້ ມາກິນນີ້ແຊບໆ. ຄັນວ່າມັນໃກ້ຊິສຸກແລ້ວເອົາອອກມາບົ່ມໄວ້ນະ ຄັກ. ຄັນປະໄວ້ເລີຍນີ້ບໍ່ໄດ້ກິນທຸກຄົນ ໝາກມ່ວງອັນນີ້ ມັນຊິແຕກແລ້ວມັນກໍຊິເຫ່ຍໄປເບິດເນາະ. ບໍ່ມີຄລິບລົງ. ອ້າວ ເຮັດຫຍັງອູມື້ນີ້? ສະບາຍດີ. ເຮັດພັນຊີ້ນ ເຮັດແຈ່ວພັນຊີ້ນ. ໂອ້ຍ ມີແຕ່ກິນກັບກິນ ມາວຽງນີ້ ອ້ວນອອກ ອ້ວນອອກ ກົ້ມກໍບໍ່ໄດ້ ຄາທ້ອງດຽວນີ້. ນັ້ນ ປະໂຕ້ກໍມານຳອີກ. ອູເຮັດເຜັດເນາະ ສ່ຳນີ້ພໍບໍ່? ເຜັດບໍ່ເນາະ? ເຜັດເນາະ. ເຜັດຢູ່ເດີ ຢ່າປະໝາດເດີ. ສ່ຳນີ້ເນາະ. ເອີ ນັ້ນແຫຼະ ພໍລະ ເນາະ. ໂອເຄບໍ່? ພໍດີໃຈ. ໂດຍ ກໍວ່າຊິຊວນເຈົ້າເຮັດຄລິບອັນນັ້ນຢູ່ ອັນ ພໍ່ຄ້າ ພໍ່ຄ້າ ໝາກຫຸ່ງໜ່ວຍເທົ່າໃດ? ໜ່ວຍ 20 ບາດ ສອງໜ່ວຍ 30. ເອີ ຊັ້ນເອົາສອງໜ່ວຍ. ບັດຈັບໜ່ວຍທີສອງໃຫ້ ຈັບໜ່ວຍນ້ອຍໆໃຫ້. ຈະໄປກອບຂອງເຂົາມາ ຂ້ອຍເຫັນຢູ່ຄລິບນີ້ນະ. ຕາຍ ຄລິບອັນຕຳລົດຕຳມັນປານບໍ່ກອບ. ຂ້ອຍເຫັນຢູ່ຄລິບນີ້ຫວາ. ຄລິບໃດບໍ່ກອບ? ບໍ່ໄດ້ມີດອກ ຄິດເອງໄດ້. ຄິດເອງໄດ້ກໍມີ. ຄລິບໃດວ່າເຮົາຄິດເອງໄດ້ ບໍ່ມີນະ. ມີ. ມີຫຼາຍຄລິບຢູ່ຊິກອບຫັ້ນນະ. ແມ່ຄ້າ ແມ່ຄ້າ ອັນຕຳໝາກຫຸ່ງໃຫ້ແດ່ ເອົາເຜັດກາງເດີ. ຂ້ອຍຂໍໄປອາບນ້ຳກ່ອນບໍ່ ຄືວ່າມຸດມັດແທ້. ໂອ້ຍ ຜູ້ດຽວນະ. ສອງ ສີ່ ຫົກ ແປດ. ຊິເອົາເຮັດຫຍັງໄຂ່? ເອົາໄປໃສ່ພາຂວັນຢ່າງດຽວເລີຍ. ເອີ. ຄິດວ່າຊິເຮັດນ້ຳຍຳສະຫຼັດຊະດອກ ເຮັດຕົ້ມຫຼາຍປານນີ້. ຫຼາຍແນວຢູ່ເດີທຸກຄົນ ມື້ນີ້ເຮັດພັນຊີ້ນເນາະ ແລ້ວກໍເຮັດແຈ່ວພັນຊີ້ນ. ຊີ້ນຍັງຢູ່ເອີຍນີ້. ເອີ ນີ້ເຮັດອັນໃດ ຊຸບໄກ່ມານຳຫວາ? ຕົ້ມໄກ່. ຕົ້ມໄກ່ຫວາ? ຄືວ່າຕົ້ມຊຸບຊະດອກ. ອ່ະ ຄ່ອຍເຮັດມາ ດຽວຊິເຕັ້ນໃສ່ຕາບັກອອໂຕ້ລະລະ. ບໍ່ໄດ້ ບໍ່ແມ່ນໄດ້ຕົ້ມອັນນັ້ນກ່ອນຫວາ? ໄດ້ຕົ້ມອັນນະ ຕົ້ມນ້ຳຕານ. ຕົ້ມນ້ຳຕານ. Yes sir. ດຽວເອົານ້ຳຕານມາຕົ້ມກ່ອນ ດຽວຄ່ອຍເຮັດກໍໄດ້ ຂ້ອຍເຮັດແຊບຢູ່. ເຮັດເດີ ເຮັດແຊບໆເດີ. ເດີ ໃສ່ກະທຽມເດີ ມື້ນີ້ຝີມືຕົວຍ່ອຍເດີ. ຕົວຍ່ອຍລາວບໍ່ສົດຊື່ນປານໃດເນາະ. ສົດຊື່ນແລ້ວ ແຕ່ວ່າສຽງອັນຍັງບໍ່ປົກກະຕິເທື່ອ. ເພາະວ່າອັນອາກາດມັນບໍ່ຄ່ອຍດີ ແລ້ວເຮັດໃຫ້ຕົວຍ່ອຍເຈັບຄໍ. ຕະຫຼົກ ຕະຫຼົກສຽງຕົວຍ່ອຍແຮງ. ບໍ່ໄດ້ແຫກປາກເດ້ ແຕ່ວ່າຂ້ອຍວ່າເປັນນຳໄຂ້ອີ່ຫຼີ. ປ້າ ບໍ່ໄດ້ແຫກປາກວ່າຊັ້ນ. ປ້າເອື້ອຍນະ ເອີ ຄໍເປັນຕຸ່ມເລີຍ. ເອີ ແນວບໍ່ໄດ້ຮ້ອງເພງອູ. ເຈັບປາກໝົດ. ເປັນຫຍັງ? ຮ້ອງເພງເລີຍ ກິນເບຍລະ. ແປ້ງນົວ ແປ້ງນົວເຈ້ອັນນີ້ນະ. ຄືເປັນເມັດໃຫຍ່ເດ້ຊັ້ນ. ປົນແມວ ຕ້ອງແມ່ນແມວປົນກັນ. ເດີ ເຮົາຊິເອົາເກຍເນາະ. ເກຍ. ຖ້ານ້ຳຕານມັນອັນນະ ມັນບໍ່ຫວານບໍ່ພໍ ແລ້ວເຮົາຈຶ່ງໃສ່ນັ້ນເນາະ. ເອີ. ໃສ່ເກືອໃສ່ໜ້ອຍໜຶ່ງ ເພາະວ່າເກືອມັນຊິເຮັດໃຫ້ລົດຊາດດີຂຶ້ນ. ແມ່ນ. ນີ້ ແລ້ວກໍຕຳເລີຍ. ອັນນີ້ມີແຕ່ບັກເຜັດ ແລ້ວກໍກະທຽມ. ບໍ່ເຄີຍຕຳເທື່ອກໍແຈ່ວນີ້ ແຕ່ວ່າ ໃຫຍ່ເຮົາໄປລີດບູດເບຍເນາະ. ພໍໄດ້ຢູ່. ແມ່ນ ບໍ່ແມ່ນວ່າເຈົ້າບໍ່ຢາກໄປ ເຈົ້າໄປບໍ່ໄດ້. ແຕ່ວ່າມັນຄິດເຖິງຄວາມພໍຫຍຸ້ງຍາກ ແລ້ວບໍ່ຢາກໄປເລີຍ. ຂ້ອຍນີ້ໄປໄດ້ ແຕ່ຂ້ອຍຕ້ອງບໍ່ໄປ ບໍ່ມັກໄປ. ຊິໜາວຫາຢູ່ບູດເບຍ ກັບກິນເບຍຄັກ. ບໍ່ ຄັນໄປມັນຕ້ອງໄປປະມານຫ້າຄົນຂຶ້ນໄປ ເນາະ. ປິດກ່ອນອູເອີຍ. ເຈັບຈົນບວມຈົນຮອດມື້ນີ້. ຕຳໃສ່ນຳກັນເລີຍວ່າເຮີ້ຍ. ພໍລະຕິ ຖົງດຽວຂ້ອຍວ່າ. ສ່ວນຫຼາຍກໍມັນກວ່າ ແຊບກວ່າ. ໃສ່ອີກວ່າ? ໃສ່ໂລດ ໃສ່ໂລດ ໃຫ້ຂຸ້ນໆ. ເຮົາບໍ່ຈົ່ງໄວ້ພັນໄດ້ຫວາ? ບໍ່ ບໍ່ຕ້ອງໃສ່ກໍໄດ້ດອກ. ບໍ່ ຕຳໂລດ. ບໍ່ ຕຳໂລດ. ອັນນີ້ມັນບໍ່ແມ່ນ ແມ່ສຸກບໍ່ມັກໃສ່ໄຂ່ເດີ ບໍ່ຕ້ອງໃສ່ໄຂ່. ເຮັດເປັນແບບນີ້ເອົາ. ແບບອໍຣິຈິ ອໍຣິຈິນອລ. ດຽວຄ່ອຍຕຳ ຕຳໃຫ້ມັນໝຸ່ນກ່ອນ. ເຮັດນ້ຳແຈ່ວນີ້ແຊບໆ ລະຄິດເຫັນອັນໃດກໍໂຕ້ຍ ອັນໂຕມີ ອັນໃດກໍມີເຫຼືອງ ອັນໃດກໍອັນນັ້ນຫັ້ນນະ. ອີ່ຫຍັງ? ອັນໃດກໍທີ່ເຈົ້າພາຂ້ອຍໄປກິນຢູ່ອັນຫຼວງພະບາງຫັ້ນນະ ແໜມເຫຼືອງ. ແໜມເຫຼືອງ. ເອີ ນ້ຳແຈ່ວມັນແຊບໆ ເອົາໂຕ້ຍເນາະ. ດຽວຂ້ອຍຕຳນີ້ມັນໝຸ່ນກ່ອນ. ເບິ່ງແມ ເມື່ອກີ້ຮ້າຍເມຍຢູ່ ບັດນີ້ເຮັດໜ້າທຳຕາ ເຮັດວ່າແບບນັ້ນ ເພິ່ນໃດ ເພິ່ນໃດ. ເຮັດຫຼາຍໜ້ອຍໜຶ່ງເດີທຸກຄົນເດີ ເພາະວ່າມີຫຼາຍຄົນມາກິນ. ທີ່ຈິງນ້ຳມັນນະ ນ້ຳຕົ້ມຊີ້ນ ນ້ຳຕົ້ມຕົວໃດ ເຮົາດຽວວ່າຂົ້ວເອົາຊີ້ນ. ເອົານ້ຳຂົ້ວທີ່ມັນເຫຼືອຫັ້ນແຫຼະ. ອໍ ຫວາ? ເອີ ດຽວຂ້ອຍເຮັດໃຫ້ຊັ້ນນະ. ບໍ່ຍາກ ບໍ່ຍາກ. ເອົານ້ຳຕານເຮົາເດ້ຊັ້ນນະ. ເອົາເຄິ່ງໜຶ່ງເອີຍ ບາດເອີຍນີ້ຂົ້ວຊີ້ນ ແລ້ວກໍເອົາມາໃສ່ອີກ. ໄດ້ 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 ດຽວກັນຊິເຮັດໃຫ້. ເຮັດໃຫ້ມັນໄດ້ໃຈຂ້ອຍເດີເຈົ້າເດີ. ນ້ຳໝາກນາວໃສ່ ເອົານີ້ໃສ່ກ່ອນ ດຽວຊ້ຳຊານັ້ນມາ ແລ້ວຈະມາໃສ່ອີກ. ໂຕສູ້ໆ ມີໄປຊື້ ບໍ່ເຫັນ ຂ້ອຍກໍໄດ້ຖາມແມ່ເບິ່ງດູ. ສີ່ຫ້າໜ່ວຍ ມັນຕ້ອງໄດ້ໃສ່ນ້ຳອີກບໍ່? ໃສ່ແທ້. ຖ້າອີນີ້ເອົາຊີ້ນມາຂົ້ວແລ້ວ ອັນ ເອົານ້ຳຂົ້ວຊີ້ນນັ້ນໃສ່ອີກ. ໂອ້ ໂນ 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 ຢ່າຈັບຂ້ອຍ. ຈັດໄປ ດຽວຂ້ອຍເຮັດໃຫ້. ໄປ ຖ້າກ່ອນບໍ່? ອັນນີ້ຕ້ອງໄດ້ນ້ຳປາໃສ່ກ່ອນ. ຕີນນັ້ນນິ້ງໆໆໆຢູ່ເນາະ. ໂອ້ ຂ້ອຍໄປເອົາອັນກົງໝໍ້ເຂົ້າຕົ້ມຂອງຂ້ອຍ. ອ່ະ ດຽວຖ້າອັນນ່າ ຊີ້ນຫຍັງມາກ່ອນ. ເບິ່ງແມ່ສຸກຕັ້ງໃຈເອົາແທ້ ເອົາວ່າ ຫາພັດສະດຸທີ່ມີຢູ່ໃນເຮືອນ. ມີດອກໄມ້ຢູ່ເຮືອນກໍເອົາມາ ມີຕອງຢູ່ເຮືອນກໍເອົາມາ. ອັນນີ້ເປັນອັນນັ້ນເດີທຸກຄົນເດີ ໂຕພາຂວັນເນາະ ພາຂວັນແມ່ສຸກ. ຍັງບໍ່ທັນແລ້ວຕິ? ແລ້ວແລ້ວ ອັນດຽວນີ້. ເອີ ບໍ່ເຮັດເມືອງເຮັດງາດອກ ທຳມະດາຊະ. ເອົາ ເຮັດຊະ. ບໍ່ມີອັນມັດ ດີກວ່າຢ່າເຊື່ອ ຖ້າເຂົາລະລະ. ແມ່ນລະ. ງາມ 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 ງາມ. ແກ້ວເບຍມາເຊີມັນກະໄດ້ລະບໍ່? ຕອນນີ້ໄດ້ຊີ້ນມາແລ້ວເດີທຸກຄົນເດີ ໃຫ້ເອື້ອຍນີມາຊອຍໄວ້ເນາະ. ຊິອອກໄປຊື້ອັນນັ້ນອີກບັດໜຶ່ງກ່ອນ ນ້ຳມັນຫອຍ. ບໍ່ມີນ້ຳມັນຫອຍກໍບໍ່ແຊບນະເນາະ. ດຽວຊິອອກໄປຊື້ນ້ຳມັນຫອຍກ່ອນ ຊິເຮັດຄັກໆ. ຈ້າ 2 ໂລ. ປ້ານີ້ກໍຊື້ມາ ໝາກເຜັດເຮົາບັກຫຼາຍ. ຈັກ ຮີບຊອຍເດີ ດຽວໄປຊື້ນ້ຳມັນຫອຍບາດໜຶ່ງ. ຈ້າ ຈ້າ. ດຽວມື້ນີ້ໂຕ້ຍຊິເປັນຄົນລົງມືເຮັດເອງເນາະທຸກຄົນເນາະ. ໂອ້ ລົງມືເຮັດແນວກິນ. ແມ່ສຸກເຂົາໄປກຽມອາບນ້ຳ ແລ້ວກະຊິໄດ້ມາກຽມສູ່ຂວັນເນາະ ສູ່ຂວັນແລ້ວກະກິນເຂົ້າເນາະ. ແລ້ວເນາະ. ດຽວໂຕ້ຍກຽມເຄື່ອງເນາະທຸກຄົນ ກຽມເຄື່ອງໃສ່ບາດດຽວ. ຫວານຫອມໆ. ໂອເຄແລ້ວລະ ໄດ້ທີ່ລະ. ໂຕ້ຍໃສ່ອັນນ່າ ນ້ຳຕານເນາະທຸກຄົນ ກັບຜົງຊູລົດເນາະ ໃສ່ໄປເລີຍ. ຂົ້ວຫຼາຍເຕີບຢູ່ທຸກຄົນ ກິນຫຼາຍຄົນ. ໂຕ້ຍຊິມັກໃສ່ແຕ່ຊີອິ້ວອັນນີ້ ມັນຈຶ່ງ ໃສ່ຊີອິ້ວໜ້ອຍໜຶ່ງ ແລ້ວກໍເນັ້ນນ້ຳມັນຫອຍເນາະ ຂົ້ວນີ້ມັນຊິແຊບ. ໂຕ້ຍເຄີຍເຮັດຫຼາຍເທື່ອແລ້ວ ມັນເປັນປະມານນີ້ແຫຼະ. ອັນນີ້ເປັນຊີ້ນສັນຄໍໝູເດີທຸກຄົນເດີ ກັບສາມຊັ້ນປົນໜ້ອຍໜຶ່ງເນາະ. ເຕີມນ້ຳໜ້ອຍໜຶ່ງ. ທີ່ຈິງໂຕ້ຍຢາກໃສ່ຊີອິ້ວ ຊີອິ້ວຈີນນຳ ແຕ່ວ່າຢ້ານເຂົາເຈົ້າບໍ່ມັກ. ຂົ້ວນີ້ໃຫ້ມັນສຸກໜ້ອຍໜຶ່ງກ່ອນ ດຽວເອົາຝາໝໍ້ມາງວມ ແລ້ວກະຂົ້ວມັນສຸກ ແລ້ວກະຫຼັງຈາກນັ້ນລະຈຶ່ງຊິໃສ່ນ້ຳມັນຫອຍເນາະ. ສີສົດໃສໃນທ້ອງຟ້າ ເລິກເນາະ. ຫຼືວ່າເອົາເສື້ອນັ້ນນີ້ບໍ່ແມ່? ຖ່າຍຮູບງາມເສີຍລະບໍ່? ງາມຢູ່ເດີ. ບາສີສູ່ຂວັນຢູ່ເຮືອນ. ມາບັດນີ້ ໝາກເບັງນີ້ກະແມ່ສຸກເຮັດເນາະ. ກໍຊິໄດ້ຊອກຢູ່. ສູ່ຂວັນນີ້ກໍເຊີເງິນກ່ອນ. ເອີ ໄອ້ຕໍ່ ລະຫວ່າງໄຂ່ກັບເງິນຢາກໄດ້ຫຍັງ? ສຽບໃສ່ຫັ້ນນະ. ະຫວ່າງໄຂ່ກັບເງິນຢາກໄດ້ຫຍັງ? ໄຂ່ກັບເງິນລູກຊິເອົາຫຍັງ? ເອົາໄວ້ກ່ອນລູກ ເອົາໄວ້ກ່ອນ. ຖາມຊື່ໆ ບໍ່ເອົາເທື່ອ ເອົາໄວ້ກ່ອນ. ກໍຍັງໄດ້ຢູ່ເນາະ ໃສ່ຕໍ່ ໂອເຄ ໃສ່ໄດ້ຢູ່. ໄດ້ເລື່ອງ ໄດ້ເລື່ອງ. ເອ ບໍ່ເອົາເລີຍເດ້. ຕອນນີ້ມັນຊີ້ນກໍໃກ້ຊິສຸກແລ້ວທຸກຄົນ ເຮົາຊິມາເພີ່ມນ້ຳມັນຫອຍເລີຍ. ນ້ຳມັນຫອຍນີ້ຕ້ອງເນັ້ນໆ ເຮັດອັນນີ້ມັນຊິແຊບເນາະ ນ້ຳມັນຫອຍແຫຼະ. ປະມານນີ້ພຸ້ນກໍ ມັນຈັ່ງຊິພໍ ບໍ່ຊັ້ນມັນຊິບໍ່ພໍເນາະ. ຫຼັງຈາກນັ້ນກໍຂົ້ວຈົນໃຫ້ນ້ຳມັນຊຶມເຂົ້າໄປໃນຊີ້ນໜ້ອຍໜຶ່ງກ່ອນເນາະທຸກຄົນ ໃຫ້ມັນເອົາແຫ້ງໜ້ອຍໜຶ່ງ ໃຫ້ມັນຊຶມເຂົ້າໄປໃນຊີ້ນຄືນ ແລ້ວມັນກໍຊິແຊບທຸກຄົນ. ສ່ຳນີ້ກໍຍັງຢາກເຄັມບໍ່ໄດ້ນີ້ ຂະໜາດໃສ່ຊີອິ້ວໜ້ອຍດຽວ. ຕອນນີ້ນ້ຳອັນນີ້ມັນຄ່ອນຂ້າງຫຼາຍນະທຸກຄົນເນາະ ໂຕຍຊິແບ່ງເອົານ້ຳຊີ້ນນີ້ນະທຸກຄົນ ເອົາໃສ່ກັບນ້ຳຈິ້ມນຳ. ນີ້ ພໍລະ. ອ້າວ ເຂົ້າພິທີ ເຂົ້າພິທີ. ເອົາຕໍ່ກັນເອົາໄປເລີຍເນາະ. ແລ້ວ ແລ້ວ ໄຕ່ກັນເລີຍນະ. ໃສ່ ໃສ່ ບໍ່ຢາກເປັນ CEO. ເອົາ ເອົາ ບັດນີ້ ມາ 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 ເພິ່ນຕໍ່ຫຼັງກັນກໍໄດ້ເນາະ. ມານັ່ງພີ້ແມ່ເອີຍ ຄືຄັກ ຄັກເນາະ ເອີ ເນາະ ເນາະ ແບບນີ້ແຫຼະ ປອດໄພເນາະ. ເອີ ນັ່ງຢູ່ ເອີ ສັງກັດຕົວເກົ່າລ່ວງໄປແລ້ວ ຮູ້ຈັກຂຶ້ນມາ ແທນ. ເອີ ມື້ນີ້ແມ່ນມື້ຮັບໂຊກ ເສຍເຄາະເສຍເຂັນໄປມື້ສັງຂານລອງເນາະ. ມື້ນີ້ເປັນມື້ສັງຂານຂຶ້ນ ເຮົາມາຮັບໂຊກຮັບໝານແຕ່ນີ້ໝົດທຸກຄົນ ທີ່ຮັ່ງມີສີສຸກ. ເອີ ໂຊກເຂົ້າກັນວັນນອນຊິເດີກະ ໄປແຫ່ພະຍາສັງກາສັງຂານຊິເດີກະ ໃຫ້ມາກັບຄືນມາຫາຕົນຫາໂຕ. ເອີ ເອົາຄວາມຮັ່ງຄວາມມີ ຄວາມໂຊກດີ ຄວາມປອດໄພ ຄວາມລ່ຳລວຍມາຫາເດີ ຄອບຄົວອັນນີ້ ເຮີຮັ່ງເຮີມີຂຶ້ນ ອັນເດີ ເຮີໄດ້ໄຂ ອັນເດີ ເຮີດີໄດ້ສຸຂະພາບ ປີໃໝ່ສາໃໝ່ ໂຊກເຮີມາ ເງິນກີບ ເງິນບາດ ເງິນໂດລາ ໃຫ້ໄຫຼເຂົ້າມາຫຼຸດໆເດີ. ສາທຸ ສາທຸ ຈຳເຂົ້າກ່ອນ ໂຕຈະລຸກມາເບິ່ງ. ອ່ະ ເຮັດແນວເດີ ຈຳເຂົ້າກ່ອນ. ໂອ້ ລະວັງທຽນໄໝ້ເດ້ ລະວັງໄຟໄໝ້. ຈຳເຂົ້າ ຈຳ ຈຳຊະນີ້ ເອົາ ເບິ່ງເດີ ທຽນນີ້ນະ ໄປຈຳນີ້ ໄປຈຳນີ້ ຈຳອີກແຫຼະ ອ່ະ ຈຳ ຈຳ ຂ້ອຍຈຳ ເອີ ຂ້ອຍຈຳ ຈຳ ຈຳນີ້ ເອົາ ຈຳໄໝ້ ຈຳນີ້ ຈຳນີ້ ຈຳນີ້ແລ້ວເດ້ ແມ່ຈຳໃສ່ເລີຍ. ເອີ ເອົາ ອີນີ້ຈັບໃສ່ ຈຳເຂົ້າ ຈຳນີ້ ເອີ ເອົາເປັນໜ່ວຍໃສ່ກໍໄດ້ເນາະ. ຢູ່ດີກິນດີ ເອີ ເດີ ໄດ້ກິນ ເອີ ມາຢູ່ຊື່ວ່າກາຍຫຼາຍ ຊື່ວ່າກິນ ຕໍ່ແມ່ ຕົ້ມປອກຫວານ ເອີ ເປັນຈັ່ງໃດ ເອີ ໄປກິນຫຍັງລະຈັບໃສ່ໂຕຍ ໂຕຍໄດ້ຫຍັງລະຈັບໃສ່ໂຕຍ ເດີ ໝົດສູ່ຜູ້ສູ່ຄົນ. ເອົາ ເອົາລະ ເອົາລະ ເອົາໄຂ່ ເອົາຂະໜົມ ເອົາອັນນີ້ບໍ່ ເອົາຕຳ ເອົາກ້ວຍ ເອົາຕຳກິນບໍ່ ເອົາກ້ວຍໃສ່ ເຮັດຫຍັງກໍໃຫ້ມັນກ້ວຍໆ ໃຫ້ມັນງ່າຍ ຄືກ້ວຍ. ສາທຸ ຕົກມັນນີ້ ມັນແຂງ ຄົນນີ້ບໍ່ ປາດໂທ້ ພິລຶກແທ້ວ່າ. ນີ້ເດ້ ເອົາ ກິນເຫຼົ້າ ກິນເຂົ້າ ກິນເຂົ້າແລ້ວກໍກິນເຫຼົ້າ ເອົາ ແກງເຂົ້າກັນວັນນອນ. ເຫຼົ້າກໍບໍ່ແມ່ນເຫຼົ້າບ້ານນອກເດີ ເຫຼົ້າຂອງແທ້ເດີ ມາແຕ່ເມືອງຫົງສາເດີ ຈັກໜ້ອຍ ຈັກໜ້ອຍ ຊິບໍ່ແມ່ນບ້ານນອກ ເຫຼົ້າຂອງແທ້ມາແຕ່ເມືອງຫົງສາ ຫົງສາຈັກເທື່ອ ບໍ່ແມ່ນ ເຫຼົ້າຕ່າງປະເທດເນາະ. ເຫຼົ້າອັນເດີ ອັນນີ້ ອ່ານເດີ ອັນນີ້ ມັດຊ່ອຍກັນ ໂອ້ ມັດ ມັດກັນ ເອ ອາ ອີ ອາ ອ່ານຍັງໄງກໍໄດ້ຊິວ່າ ເອົາທາງນັ້ນກໍມັດມາທາງນີ້ ມາ ເອີ ກັນ ຍື່ນມືໄປກັນ. ມາ ມາເຖີຕຸ້ຍ. ມາ. ປີເກົ່າໝົດໄປແລ້ວ ປີໃໝ່ແກ້ວເຂົ້າມາເຖິງ. ອັນນ່າ ຂວັນໄປລົງໄປນຳສັງຂານກັບຄືນມາແລ້ວ ວັນນີ້ໃຫ້ມີສຸຂະພາບແຂງແຮງ ຊື້ເດີໃຫ້ໄດ້ ໄຂ້ເດີໃຫ້ໝານ ເຮັດເດີໃຫ້ເກີດໃຫ້ຍໍ ເຮັດຢູທູບກໍໃຫ້ມີຄົນເບິ່ງຫຼາຍໆເດີ. ສາທຸ. ເບິ່ງອັນຊີຣີຈີນຫຼາຍແລ້ວ ເປັນແຕ່ CEO ໄດ້ຫານແຂນເນາະ ຈັບໄວ້ລູກ ສອງ ຂໍສອງ ເບີໜຶ່ງ ເບີທີສອງກໍຕ້ອງອີກເບີໜຶ່ງນະ ຂໍສອງ ສອງ ສອງ ສອງເລີຍ. ນັ້ນເດີ ບໍ່ປູມັກສະບາຍ. ໂອ້ ບໍ່ໃຫ້ ຄືໄອ້ຂາ ໄປນຳເອື້ອຍນີ້ນີ້ ຄັນວ່າເປັນລູກນີ້ ເຂົາຊິເອົາລູກເຈົ້າຄືພໍ່ເນາະ ຄືຜົວເຈົ້າເນາະ ເຂົາຊິວ່າ. ຕື່ມເງິນຕື່ມຊັບເດີ ໃຫ້ໄດ້ເປັນ ເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ເປັນພໍ່ CEO ທັງຫຼາຍ. ຮຽບຮ້ອຍເນາະ ດຽວແມ່ເຮັດມອບພາຂວັນຊະ. ມີແຊມ ມີແຊມ ເປັນມີດຕັດ. ນ້ຳແຈ່ວກັບຂົ້ວຊີ້ນໂຕເຮັດຮຽບຮ້ອຍແລ້ວນະທຸກຄົນ. ຕອນນີ້ກໍມີແຕ່ຕັກ ແລ້ວກໍໄປເສີບ. ຮະ? ກຳລັງຊິກິນໄຂ່ນະ. ອັນນີ້ເອື້ອຍອຸ່ນກັບນ້ຳແກງນີ້ ອຸ່ນ ການສົດແກງຮ້ອນໆ ອຸ່ນແຕ່ນ້ຳມັນ. ຊີ້ນນີ້ຂະໜາດໃສ່ຊີອິ້ວແຕ່ໜ້ອຍດຽວກໍຍັງອອກເຄັມ ເດ້. ແຕ່ບໍ່ເປັນຫຍັງ ເຮົາໄປເຮັດພັນເດ້. ຂໍຊີ້ນນະ. ເຮົາໄປພັນຊີ້ນເດ້. ຈະເສີບອັນນັ້ນຢູ່ຫວາ? ເສີບອັນພິກໄທຢູ່ຫວາ? ບໍ່ໄດ້ໃສ່. ໂອ້ ໂອເຄຈິງໆນະ. ຂະໜາດຂ້ອຍເສີບແຕ່ຊີອິ້ວໜ້ອຍດຽວກໍ ຂະໜໍກໍບໍ່ຊິເສີບ. ສາມຈານ. ບໍ່ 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 ບໍ່ໃສ່ ບໍ່ໃສ່ ພໍດີແລ້ວ ແຈ່ວຂ້ອຍ. ຂ້ອຍຢາກເສີບອັນນັ້ນຫຼາຍ ແລ້ວເສີບເຂົ້າປຸ້ນເອົາ ຈຶ່ງຫຼຸດ. ຊີມແຈ່ວເບິ່ງດູ. ແລ້ວຂ້ອຍຊີມແລ້ວແຊບ. ແຊບບໍ່? ແມ່ນ ຂ້ອຍລັກຊີມກ່ອນ. ອັນນີ້ຂ້ອຍປຸງໃໝ່ເມື່ອກີ້ນີ້ກໍ. ແມ່ນບໍ່? ຕອນນັ້ນຂ້ອຍຊີມມັນກໍແຊບປານໃດ. ມັນອອກເຄັມໂພດ. ອັນນີ້ພໍດີລະ ອັນນີ້. ເຈົ້າເຮັດຄລິບແມ່ຈ້າ ສຳລັບຂ້ອຍແຊບຕະຫຼອດ. ແມ່ນແລ້ວ. ເອົາຕົ້ມຊັ້ນເລີຍ. ຊິບໍ່ອັນນັ້ນເດ ບໍ່ໄດ້ລ້າງໝໍ້ຊ້ຳ. ໄມ່ເປັນໄລ. ອຸ່ນແຕ່ນ້ຳມັນຕິ. ອຸ່ນແຕ່ນ້ຳ. ອ່ະ ດຽວໄປກິນເຂົ້ານຳກັນນະທຸກຄົນເນາະ ກໍຖືວ່າກິນເຂົ້າຮ່ວມກັນແລ້ວກໍໄປ. ໄດ້ລູກດຳ ໄດ້ຍັງຈຳບໍ່ໄດ້ເຕີຍ. ຫື? ເດ້ແມ່ເຮັດອັນເປັນຂາເຍີະໆມາເຫີຂາດໜຶ່ງ. ເບິ່ງ ເອື້ອຍນີ້ເຮັດອັນນີ້ ເອື້ອຍນີ້ເຮັດຕົ້ມໄກ່ມາ. ອີຫຍັງ ຫຍັງດຳ ຫຍັງດຳຫຍັງແດງຊິເດີລະ. ເອົາໄປໄວ້ຊິເດີ ບໍ່ໄດ້ຫຼາຍທຸກຄົນເນາະ ແນວກິນ. ພຸ້ນນະ ຍັງບໍ່ແລ້ວເທື່ອ. ຫຍັງດຳນີ້ມັກຢູ່ເຈ້ຫັ້ນ. ເດີ ຕົກນ້ຳ ປານີເດ້ ຍົງຕົກທົ່ງນຳ. ເດ້ ປານີຕົ້ມມາແລ້ວເດ້. ຂາໄກ່ໄດ້ກິນບໍ່? ຂາໄກ່ແບບນີ້ໄດ໋. ຮັກສາລູກເຕົ້າເດີ ບໍ່ເອົາຫວາ? ແລ້ວລະເດີ ບັດນີ້ເນາະ ກິນເຂົ້າຮ່ວມກັນເນາະ. ເມນູເຮົາມື້ນີ້ກໍຄືມີຕົ້ມໄກ່ ແລ້ວກໍພັນຊີ້ນເນາະທຸກຄົນເນາະ. ເຊິ່ງພັນຊີ້ນໂຕໂຍຍເປັນຄົນເຮັດ ຕົ້ມໄກ່ເອື້ອຍນີ້ເປັນຄົນເຮັດເນາະ. ດຽວມາກິນເຂົ້າຮ່ວມກັນເນາະ ຕາມຍາດຕິພີ່ນ້ອງເນາະ ໃຫ້ນ້ອງມາກິນເຂົ້າຮ່ວມກັນ. ເຮັດຂວັນ ເຫຼືອແຕ່ຕ້ອມບໍ່ໄດ້ມາມື້ປີນີ້. ແລ້ວຕິໂອ? ຮະ? ເອົາໃຫ້ໝົດ. ເອົາໝົດນີ້ ກໍບໍ່ໄດ້ຫຼາຍດອກທຸກຄົນເນາະ ບໍ່ໄດ້ຫຼູໄດ້ຫຼາ ແຕ່ກໍຮ່ວມໜ້າຮ່ວມຕາກັນກິນ. ຂໍອະນຸຍາດບາດຄຳ. ເອົາເຂົ້າ ເປັນຈັ່ງໃດ? ແຊບສຸດໆເລີຍ. ເອົາເຂົ້າມາກິນກັບກ່ອນ. ຢູ່ເທິງນີ້. ເອົາພໍ່ ເອົາກ່ອນພໍ່. ຫຶ? ມັນຕິດກັນ. ເອົາແມ່ ເອົາກ້ນໄປວ່າເລີຍ. ຊີມ ເອົາລະ. ຊີມເບິ່ງ ຊີມເບິ່ງດູ ຊີມດູ ຕົ້ມໄກ່ອັນນີ້ນີ້ ຕົ້ມໄກ່ນະ ແຊບກໍ ຕົ້ມໄກ່ກິນເນາະ ອັນນີ້ວ່າ ໄກ່ຢູ່ເຮືອນຫວາ ອັນນີ້ ຂອງແທ້ເດ້. ແຊບຫຼາຍ ແຊບຫຼາຍ ແຊບແທ້ກໍລະ ໄດ້ເລື່ອງ ໄດ້ເລື່ອງ. ແຈ່ວໝາກເລັ່ນ ເອົາໝາກເລັ່ນກໍມີ ແຊບບໍ່? ເອີ ແຈ່ວໝາກເລັ່ນກໍມີຢູ່ຕູ້ເຢັນເດ້. ຄືວ່າເອົາ ໄວ້ເດີ ພັນຊີ້ນເດີ. ຢູ່ໄທເຂົາເຈົ້າກໍເຮັດກິນຢູ່ບໍ່? 1,400 ນີ້ຫວາ ຈັ່ງຫວະ ມີຢູ່ບໍ່ວະເນາະ ກະຊິມີຢູ່ຫັ້ນລະ ບໍ່ຄ່ອຍເຫັນຫວາ ກະຈະເອີ້ນໝ້ຽງ ເນາະ ໝ້ຽງໝູສາມຊັ້ນ ນີ້ ໝ້ຽງຫອຍແຄງ ໝ້ຽງ ເດ້ ຢາກໄປກິນອາຫານທະເລສະໃຈຈັກບາດເດີເນາະ ກິນຢູ່ຫວຽດ ກິນຫວຽດ ດຽວໄປກິນບ້ານພີ່ບັນນີ້ນະ ເຂົາເຈົ້າວ່າຖ້າອັນໄປຫວຽດລະແມ່ນອັນເອົາແຈ່ວຊີຟູດໄປນຳ ແມ່ນ ເພາະວ່າເຂົາຊິເອົາກິນກັບນ້ຳປາ ນ້ຳປາ ຫຼືບໍ່ກະເກືອ ພິກໄທເນາະ ນີ້ອູ້ ແລ້ວກະເອົາຕອນໃສ່ຕົວນີ້ ພັນ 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 ເອົາໃຫ້ມີຄົນເຫັນແຕກວ່ະ ຫຼັງຈາກນັ້ນກະ ມັນໜັກ ເອົາແຈ່ວທີ່ຕຳມາເມື່ອກີ້ໃສ່ເຂົ້າໄປ ຕຳເບິ່ງ ເຈົ້າເວົ້າຫຍັງວະ ເນາະ ບູຕົວໄດ້ໄງເນາະ ອັນເດີ ແຈ່ວຫວາ ແຈ່ວຫວາ ມັນລຸກມັນກ່ອນ ວ່າອີກຫົວຊິ ອ່ະ ມື້ນີ້ຂໍກິນເຂົ້າໄປກ່ອນເດີທຸກຄົນເດີ ສຳລັບມື້ນີ້ກະນີ້ແຫຼະ ຢູ່ພ້ອມໜ້າພ້ອມຕາເນາະ ເຫຼືອແຕ່ຕ້ອມກັບແອມບໍ່ຢູ່ນຳເນາະ ຄືໃຈແທ້ບັດນີ້ ກຳລັງຊິເຫັນໜ້າເຈົ້າກັບພໍ່ ຊິໄປຄລິບກັບຊອດກ້ອງຢູ່ໃສວະ ດຽວນີ້ນະ ຍ່າງໄປຍ່າງໄປ ໄປເຈີກັນຄລິບໜ້າດີກວ່າ ບາຍບາຍ ປ້າໂລກເກີນໜ້ອຍດຽວ.